ສ່ວນໃນວາລະຂອງກອງປະຊຸມສະພາແຫ່ງຊາດ ໃນຕອນບ່າຍກໍໄດ້ສືບຕໍ່ສຸມໃສ່ພິຈາລະນາການຈັດຕັ້ງປະຕິບັດວຽກງານຂອງລັດຖະບານ, ໂດຍສະເພາະການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ລາຍງານກ່ຽວກັບການສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024 ແລະ ການສະເໜີດັດແກ້ແຜນງົບປະມານແຫ່ງລັດປີ 2025. ຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024 ລາຍຮັບປະຕິບັດໄດ້ທັງໝົດ 60,000 ກວ່າຕື້ກີບ, ເກີນແຜນ 21.55 ສ່ວນຮ້ອຍຂອງແຜນໝົດປີ, ລາຍຈ່າຍປະຕິບັດໄດ້ທັງໝົດ 50,000 ກວ່າຕື້ກີບ, ເທົ່າກັບ 90.6 ສ່ວນຮ້ອຍຂອງແຜນໝົດປີ. ອີງໃສ່ການປະຕິບັດລາຍຮັບ ແລະ ລາຍຈ່າຍ ເຮັດໃຫ້ແຜນງົບປະມານຂາດດຸນ 10,000 ກວ່າຕື້ກີບ ຫຼື ເທົ່າກັບ 3.69 ສ່ວນຮ້ອຍຂອງ GDP, ກາຍເປັນງົບປະມານເກີນດຸນ 60,000 ກວ່າຕື້ກີບ. ສະນັ້ນຈຶ່ງສະເໜີດັດແກ້ນຳໃຊ້ເຂົ້າໃນແຜນງົບປະມານແຫ່ງລັດປີ 2025. ການສະເໜີເພີ່ມລາຍຮັບລາຍຈ່າຍວິຊາການ ແລະ ກອງທຶນປີ 2025 ທີ່ບັນດາຫົວໜ່ວຍວິຊາການ ແລະ ກອງທຶນສາມາດປະຕິບັດໄດ້ລື່ນແຜນເບື້ອງຕົ້ນຈຳນວນ 1,700 ຕື້ກີບ, ໃນນີ້ສູນກາງ 724 ຕື້ກີບ ແລະ ທ້ອງຖິ່ນ 976 ຕື້ກີບ. ກະຊວງການເງິນຈຶ່ງສະເໜີດັດແກ້ແຜນງົບປະມານແຫ່ງລັດປີ 2025 ຕາມທີ່ທ່ານນາຍົກລັດຖະມົນຕີໄດ້ລາຍງານຜ່ານມາດັ່ງນີ້: ລາຍຮັບທັງໝົດເພີ່ມຂຶ້ນຈາກ 68,100 ຕື້ ມາເປັນ 69,800 ຕື້, ເພີ່ມຂຶ້ນ 1,700 ຕື້. ລາຍຈ່າຍທັງໝົດເພີ່ມຂຶ້ນຈາກ 71,850 ຕື້ ມາເປັນ 82,060 ຕື້, ເພີ່ມ 10,210 ຕື້. ການຂາດດຸນເພີ່ມຂຶ້ນຈາກ 3,750 ຕື້ ມາເປັນ 12,260.09 ຕື້. ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ຜ່ານຮ່າງມະຕິຂອງກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025 ປະຈຳປີ 2025. ສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024, ການດັດແກ້ງົບປະມານແຫ່ງລັດປີ 2025 ແລະ ທິດທາງແຜນການເສດຖະກິດສັງຄົມປີ 2026. ຈາກນັ້ນ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ຊີ້ແຈງເພີ່ມຕື່ມ ເພື່ອສ້າງຄວາມເຂົ້າໃຈແກ່ສະມາຊິກສະພາແຫ່ງຊາດ ເປັນຕົ້ນ ບາງນະໂຍບາຍ ແລະ ມາດຕະການສຳຄັນທີ່ກຳລັງຈັດຕັ້ງປະຕິບັດ, ໂດຍສະເພາະການສ້ອມແປງເສັ້ນທາງທີ່ເປ່ເພ, ການຟື້ນຟູໄພພິບັດ, ການຜະລິດລະດູແລ້ງ, ການແກ້ໄຂບັນຫາເຄັ່ງຮ້ອນດ້ານການເງິນ, ດ້ານວັດທະນະທຳ, ສັງຄົມ ແລະ ອື່ນໆ. ກ່ຽວກັບການກໍ່ສ້າງເສັ້ນທາງ ແລະ ສ້ອມແປງເສັ້ນທາງທີ່ເປ່ເພ, ລັດຖະບານຈະສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິ 165 ຂອງສະພາແຫ່ງຊາດ ກ່ຽວກັບການສົ່ງເສີມ ແລະ ປັບປຸງເສັ້ນທາງໃນໄລຍະໃໝ່. ລັດຖະບານກໍໄດ້ອອກມະຕິເລກທີ 10, ກະຊວງໂຍທາທິການຂົນສົ່ງກໍໄດ້ອອກແຈ້ງການເລກທີ 24370 ລົງວັນທີ 10 ຕຸລາ 2025 ໂດຍມອບໃຫ້ນະຄອນຫຼວງ ແລະ ບັນດາແຂວງເປັນຜູ້ຈັດບຸລິມະສິດ ແລະ ປະຕິບັດວຽກງານດັ່ງກ່າວ, ໂດຍເລັງໃສ່ຈັດລຽງບຸລິມະສິດແມ່ນທາງຫຼວງແຫ່ງຊາດມີ 15 ເສັ້ນ ແລະ ກໍມີ 28 ຕອນທາງ. ສຳລັບລັດຖະບານກໍຈະສຸມໃສ່ການຕິດຕາມການຈັດຕັ້ງປະຕິບັດຕາມບຸລິມະສິດທີ່ໄລ່ລຽງ, ເຊິ່ງມາຮອດປັດຈຸບັນ ຫຼາຍແຂວງກໍໄດ້ຄັດເລືອກຜູ້ຮັບເໝົາກໍ່ສ້າງ ແລະ ສ້ອມແປງໄປໄດ້ແລ້ວ. ສະນັ້ນຈຶ່ງສະເໜີກະຊວງ ນທຂ, ບັນດາແຂວງ ແລະ ນະຄອນຫຼວງ ສຸມໃສ່ປະຕິບັດໃຫ້ສຳເລັດຕາມຄາດໝາຍທີ່ໄດ້ວາງໄວ້. ພ້ອມນີ້, ລັດຖະບານຍັງໄດ້ນຳເອົາຄຳຄິດເຫັນໄປປຶກສາຫາລືຢ່າງເລິກເຊິ່ງ ເພື່ອພ້ອມກັນກຳນົດວິທີການແກ້ໄຂຂໍ້ຄົງຄ້າງທີ່ຊັດເຈນ ແລະ ມາດຕະການທີ່ເຂັ້ມງວດ ເພື່ອແກ້ໄຂ ແລະ ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດຕົວຈິງໃຫ້ດີຂຶ້ນກວ່າເກົ່າ.